ໄດ້ຖ່າຍຄລິບວິດີໂອອັນຂ້າພະເຈົ້າເຮັດຮີດແກ່ລ້າງມ່ານ ເອົາເມຍແຕ່ດົນແລ້ວ ແຕ່ວ່າເພິ່ນກິນລ້າງມ່ານ ກໍກິນມື້ນີ້ພີ່ນ້ອງ. ນີ້ຮີດຄອງປະເພນີ ເອົາເຮັດອັນນະ ແມ່ນຫຍັງເກາະ ເຂົາມັດໃສ່ອັນເສົາເຮືອນຫັ້ນນະ ຮີດຄອງປະເພນີຂອງຂ້າພະເຈົ້ານີ້ ຮີດມາແຕ່ຄົນເຊໂປນພີ່ນ້ອງ ບໍ່ແມ່ນຮີດຊົນເຜົ່າມັງກອງ ບໍ່ແມ່ນເດ້ ຊົນເຜົ່າເຊໂປນ ຊົນເຜົ່າຕີ ເຮັດຕາມຮີດຄອງ ຮີດ 12 ຄອງ 14 ຮີດ 12 ຄອງ 14 ຂອງປະເພນີຂ້າພະເຈົ້າເນາະ. ເພິ່ນນະຊົນເຜົ່າເຊໂປນ ບໍ່ແມ່ນເດ້ ຊົນເຜົ່າມັງກອງເດ້ພີ່ນ້ອງ. ອັນມັງກອງນີ້ມັນຕ່າງເດ້ ແບ້ນີ້ເຂົາມັດໃສ່ອັນເສົາເຮືອນເລີຍນີ້.ນີ້ເຂົາລ້າງໝົດ ຄົນໝົດຢູ່ໃນເຮືອນເລີຍພີ່ນ້ອງເອີຍ. ເຂົາລ້າງແບບອັນຮີດຂອງຂ້າພະເຈົ້າ ເຂົາລ້າງຮີດພີ່ນ້ອງ ຮີດຂອງປະເພນີຂອງຂ້າພະເຈົ້າ ເຂົາວ່າກິນລ້າງມ່ານໃນຕອນເຊົ້າ. ອ້າວ ຂ້າພະເຈົ້າໄດ້ປາດຄໍແບ້ໄດ້ບັດນີ້ ເພາະວ່າເພິ່ນກິນລ້າງມ່ານນະ ນ້ອງຊາຍເພິ່ນເອົາເມຍພີ່ນ້ອງ ເຮັດຕາມຮີດຄອງປະເພນີເດີ ແຕ່ວ່າເຮັດໃຫ້ມັນແລ້ວມື້ນີ້ຫັ້ນນະ ເຮັດເບິດມື້ແລ້ວ ບອກພີ່ບອກນ້ອງໃຫ້ມາກິນຈັກໜ້ອຍ. ຮີດຄອງປະເພນີຂອງຂ້າພະເຈົ້າເນາະ ອັນເຂົາຍ້ອມຍໍຂໍ້ມືໃນຮີດຄອງຂ້າພະເຈົ້າ ເຂົາຈ້ຳຮີດນີ້ ເອົາຫົວແບ້ພີ່ນ້ອງ. ຂ້າພະເຈົ້າກໍເລີຍເຮັດໃຫ້ມັນແລ້ວຕາມຮີດຕາມຄອງ ແມ່ນນ້ອງຊາຍເອົາເມຍ ມີລູກ ແລ້ວກໍກິນລ້າງມ່ານ ຄວບ 1 ປີພີ່ນ້ອງ. ຂ້າພະເຈົ້າກໍເລີຍເຮັດຕາມຮີດແທ້ເດ້ ບໍ່ແມ່ນເຮັດຮີດຂອງຫຼິ້ນ ບໍ່ແມ່ນເດ້. ນີ້ເບິ່ງອັນ ຄ່າອັນນ່າ ຍອດອັນ ແມ່ຍ່າຂິ້ວນີ້ຄູ່ໜຶ່ງພີ່ນ້ອງ ເພື່ອເຮົາຊິຍອມ ເຮົາຜິດພາດຮີດຄອງປະເພນີພີ່ນ້ອງ ເຮັດຕາມນີ້ແຫຼະ. ເຫຼົ້າແກ້ວໜຶ່ງ ແລ້ວກະໝາກແຈ່ວກັບອັນນ່າ ທຽນນີ້ ອັນນີ້ທຽນນີ້ພີ່ນ້ອງ ນີ້ຈອກເຫຼົ້າກັນ ເຂົາບໍ່ໄດ້ຍິນເນາະ. ກາບອັນ ກາບກ້ວຍເດ້ພີ່ນ້ອງ ກາບໃບກ້ວຍເນາະ ເຮັດຕາມຮີດຂອງປະເພນີຂ້າພະເຈົ້າເນາະ ກໍເລີຍໄປອັນດຶງຖິ້ມຢູ່ອັນແຄມເຊພຸ້ນແຫຼະ. ເຮັດຕາມອັນຮີດຂອງຂ້າພະເຈົ້າ ເມືອງຄົນເຊໂປນ ຊົນເຜົ່າບຣູຄືກັນພີ່ນ້ອງ. ນີ້ແລ້ວ ສຳເລັດລຽບຮ້ອຍແລ້ວບັດນີ້ ແກ້ຮີດແກ້ຄອງ ບໍ່ມີຫຍັງເລີຍບັດນີ້. ເຮັດຕາມຮີດຂອງ ອັນເຜົາແບ້ ຈັກໜ່ອຍເຂົາຊິປາດອອກທັງຂາທັງອັນນະ ບ້າມັນ ຊີ້ນມັນ ແລ້ວກໍຍັງເຂົາຈ້ຳອີກເດ້ ຍັງບໍ່ແລ້ວຈັກເທື່ອເດ້. ຈ້ຳໃຫ້ສຳເລັດມື້ນີ້ແຫຼະ ແຕ່ວ່າດຽວນີ້ເຮົາຍັງເຜົາແບ້ພີ່ນ້ອງ ເຜົາແລ້ວກະມີແຕ່ປາດອອກ ຍັງໄດ້ຈ້ຳອີກເທື່ອໜຶ່ງພີ່ນ້ອງ. ຮີດຂອງປະເພນີຂ້າພະເຈົ້າໄດ້ກິນລ້າງມານັ້ນນະ ຍັງບໍ່ແລ້ວ ສະເພາະຕອນນີ້ນະ. ປ່ວຍແບ້ຢູ່ໃນສານພີ່ນ້ອງ ເລີ່ມເຂົາຢາກຈ້ຳຮີດອີກເທື່ອໜຶ່ງ ແລ້ວກະແລ້ວເລີຍ. ຄົນຢູ່ໃນຊາວບ້ານລໍຖ້າຢາກກິນເລີຍພີ່ນ້ອງ ຍັງຖ້າເຂົາຈ້ຳຮີດຈ້ຳຄອງກ່ອນ ຄ່າປະເພນີຂອງຂ້າພະເຈົ້າເນາະ. ລ້າງໄສ້ລ້າງຊີ້ນບັດນີ້ ລ້າງໜ້າ. ກຳລັງຕົກແຕ່ງເຮັດຮີດຢາກຈ້ຳຕາມປະເພນີຂ້າພະເຈົ້າເດີພີ່ນ້ອງເດີ. ນີ້ຕົກແຕ່ງເອົາກ້ວຍ ເອົາອັນນ່າ ເຂົ້າຕົ້ມ ໃບຕອງ ແລ້ວກະເພື່ອເຮັດຢາກຈ້ຳຮີດຂອງຂ້າພະເຈົ້າພີ່ນ້ອງ. ງານຕົກແຕ່ງຮີດຂອງປະເພນີຂ້າພະເຈົ້າຢາກຈ້ຳຮີດພີ່ນ້ອງ ຕ້ອງມີແນວນີ້ເນາະ ອັນ ແລ້ວກະຊີ້ນແບ້ໄປພ້ອມ ໃຫ້ຄົບຊຸດ ບໍ່ໃຫ້ແຫຼະ ແບບວ່າບໍ່ຄົບຮອບ ແຕ່ວ່າຈ້ຳບໍ່ໄດ້ຄືເກົ່າ ໃຫ້ມັນຄົບແບບຕາມຮີດຂອງປະເພນີຂອງຂ້າພະເຈົ້າພີ່ນ້ອງ ໃຫ້ມັນເປັນແບບນີ້ຕ້ອງຈ້ຳໄດ້. ແກ້ຮີດລ້າງມານ ໃນມື້ວັນທີ 28 ພີ່ນ້ອງ ຂອງວັນອາທິດ ເດືອນ 4 ພີ່ນ້ອງ ເດືອນ 3. ໂອ້ ຈ້ຳຮີດຈ້ຳຄອງ ຕ້ອງໄດ້ຈ້ຳຢູ່ນີ້ກ່ອນພີ່ນ້ອງ. ຂ້າພະເຈົ້າໄດ້ຈ້ຳຮີດ ແຕ່ກະກິນລ້າງມານນະ ເພິ່ນຕ້ອງໄດ້ຈ້ຳເບິ່ງນີ້ກ່ອນ ຈັກໜ້ອຍເຂົາໄປຈ້ຳບ່ອນປະຕູເຂົ້າອີກເດ້ ຈັກໜ້ອຍນີ້. ດຽວນີ້ເຂົາຍັງຈ້ຳຢູ່ນີ້ກ່ອນ ເຖິງບ່ອນຂ້າພະເຈົ້ານອນນີ້. ນີ້ມັນຮັບແລ້ວເດ້. ເຂົາເຈົ້າກຳລັງໄດ້ຈ້ຳເດີພີ່ນ້ອງເອີຍ. ນີ້ກະເຮັດຮີດຕາມປະເພນີຂອງຂ້າພະເຈົ້າ 12 ຂອງ 14 ເຮັດກິນລ້າງມານ ກໍເຮັດໃຫ້ມັນແລ້ວ ຕ້ອງໄດ້ຈ້ຳແບບນີ້ຈັ່ງຊີ້ພີ່ນ້ອງ. ປະຕູເຂົ້າອີກເດ້ ປະຕູເຂົ້າຢູ່ໃນເຮືອນພີ່ນ້ອງ. ນີ້ຕ້ອງໄດ້ຈ້ຳຢູ່ທີ່ຂ້າພະເຈົ້າຮີດ ເຄີຍເຮັດແບບປະເພນີຂອງຂ້າພະເຈົ້າ ເຄີຍຈ້ຳຮີດຢູ່ນີ້ກ່ອນ ແລ້ວກະຈັ່ງມັນແລ້ວ. ຊິໄດ້ຖ່າຍຄລິບວິດີໂອອັນຂ້າພະເຈົ້າເຮັດວຽກໄທຄູໃນງານເຮັດຮີດຂອງຂ້າພະເຈົ້າ ເຮັດຮີດຄອງ 14 ປະເພນີຂອງເຮືອນຫຼັງນີ້ເນາະ. ນີ້ໄທຄູກຳລັງເຮັດກິນພີ່ນ້ອງ. ເອົາໝາກຜັກມາປາດ ປາດພີ່ນ້ອງ. ຕັ້ງກົງໄກ່ພີ່ນ້ອງ ແລ້ວກະເຂົາລໍຖ້າຢາກກິນ ຂ້າພະເຈົ້າແກ່ຮີດແກ່ຄອງເອົາໂຕແບ້ຫັ້ນນະ ຂ້າພະເຈົ້າກໍເລີຍລໍຖ້າຢາກກິນນຳກັນ ຊາວບ້ານ. ດຽວນີ້ກໍຍັງກຳລັງເຂົ້າຫຼິ້ນກົງໄກ່ຢູ່ ແຕ່ວ່າລໍຖ້າຢາກກິນແບ້ແຫຼະ. ກຳລັງເຮັດກິນອາຫານພີ່ນ້ອງເອີຍ. ຂ້າພະເຈົ້າກະເລີ່ມຊິກິນເຂົ້າອີກໄດ໋ບັດນີ້. ກຳລັງເຮັດກິນອາຫານແນວແຊບໆ ພີ່ນ້ອງເອີຍ. ເຂົາແບ່ງເຫຼົ້າ ແບ່ງອັນນ້ຳບອກນ້ຳຫວານພີ່ນ້ອງ ແບ່ງຈຸໜ່ວຍ ແລ້ວກະນາຍບ້ານ ເຖົ້າແກ່ ແລ້ວກະຊາວບ້ານ. ຊ່ວງມາກະເຄີຍໄດ້ມີເຂົາແບ່ງເຫຼົ້າ ແລະ ນ້ຳຫວານນີ້ ກະມີງານຄືກັນພີ່ນ້ອງ. ຂ້າພະເຈົ້າຕ້ອງເຮັດແບບນີ້ ຕ້ອງມັນຖືກກັນແບບກັບຢູ່ທີ່ບ້ານຂອງຂ້າພະເຈົ້າພີ່ນ້ອງ. ກຳລັງເຮັດກິນພີ່ນ້ອງ ອາຫານກະກຳລັງພອດໄດ້ນີ້ແຫຼະ. ຂ້າພະເຈົ້າກະລໍຖ້າຢາກກິນແລ້ວບັດນີ້. ນີ້ກຳລັງຮັບປະທານອາຫານ ຂ້າພະເຈົ້າກຳລັງຮັບປະທານອາຫານພີ່ນ້ອງເອີຍ. ເອົາ ຕັກໂລດ ຕັກໂລດ ແລ້ວກະຕັກແລ້ວແບ່ງປັນກັນເດີ. ເຮັດສອງຝາ ສາມສີ່ຝາພຸ້ນ. ຂ້າພະເຈົ້ານີ້ກຳລັງຮັບປະທານອາຫານພີ່ນ້ອງເອີຍ. ກິນແລ້ວກະ ໃຜຢາກຢູ່ກະຢູ່ ກິນເຫຼົ້າ ໃຜບໍ່ຢາກຢູ່ກະໄປ ກະບໍ່ເປັນຫຍັງເນາະ ເພາະວ່າຮີດຄອງປະເພນີຂອງລາວນີ້ ມັນອາດຈະຈົບໄປແລ້ວ. ຂ້າພະເຈົ້າມີແຕ່ລໍຖ້າ. ກຳລັງຮັບປະທານອາຫານພີ່ນ້ອງເອີຍ ຮັບປະທານອາຫານເລີຍ. ມາເດີ ມາເດີ ມາກິນເດີ ມາກິນເດີ. ອາຫານນະ ທີ່ແຊບໆ ພີ່ນ້ອງເອີຍ ກິນແບບຫວານໆ ແຊບໆ ນົວໆ. ແອມບໍ່? ບໍ່ແອມ. ໂອ້ຍ ກິນລະແບຫຍັງ? ກິນລະແບຫຍັງ? ບໍ່ກິນລະແບຫຍັງເລີຍ ກິນແຕ່ແບ້ ກິນແຕ່ແບ້ບໍ? ໂອ້ ຂ້າພະເຈົ້າຮັບປະທານ ກຳລັງກິນເດ້ນີ້ ກິນຢູ່ຊານຢູ່ເຮືອນກໍໄດ້ ມັນເຕັມແລ້ວຢູ່ເຮືອນ ລະກິນຢູ່ຊານອີກ.